FC ສົ່ງມາໃຫ້ລາວສາຍໃຕ້ເຊັກພະໃຫ້ແດ່ເພິ່ນວ່າ. ເຮົາເປີດເບິ່ງຫຼຽນເພິ່ນຜ່ານເນາະ ຖືວ່າເປັນອີກຜູ້ໜຶ່ງທີ່ອາດຈະໂຊກດີເນາະ. ເຮົາກຳລັງອອກໄປຫາເພິ່ນ ເພິ່ນຖາມວ່າມີລາຄາບໍ່ ເຮົາວ່າມີແນ່ນອນ ຂໍແຕ່ເປັນອາຈານຊາເນາະ. ກຳລັງອອກມາທາງປາກຊ່ອງເນາະ ທາງປາກຊ່ອງ ຂໍແຕ່ວ່າຫຼຽນຜ່ານແທ້ເນາະ ເຮົາຈະໄປບູຊາທັນທີເນາະ. ໃກ້ຊິເຖິງມັນແລ້ວເນາະ ຊິຮອດດ່ານເກັບເງິນເນາະ. ເພິ່ນວ່າທາງປາກຊ່ອງຊື່ໆ ບໍ່ແມ່ນຮອດປາກຊ່ອງເນາະ. ກະດີເນາະ ມື້ນີ້ຖືວ່າໄດ້ທ່ຽວໃກ້ໆເນາະ. ລອງສົ່ງພະມາໃຫ້ເຮົາເນາະ ແຕ່ລະວັນເຮົາເຊັກອົງໃດແທ້ແມ່ນທ່ານຜູ້ນັ້ນອາດຈະເປັນຜູ້ໂຊກດີເນາະ ໄດ້ຮັບເງິນກ້ອນໃຫຍ່ເນາະ. ຄັນໃຜໄດ້ດຳໆ ມູນຄ່າຫຼາຍຮ້ອຍລ້ານເນາະ ດຳແບບຄົມໆ ແມ່ນຫຼາຍຮ້ອຍລ້ານເນາະ. ດຽວກຳລັງວ່າທາງໃດເນາະ ເພິ່ນວ່າຊອຍໂຮງງານປຸຍ. ເຮົາໄດ້ຍ້ອນກັບມາຄືນເນາະ ດຽວຖ້າເພິ່ນຕອບກ່ອນວ່າຢູ່ຊອຍທາງໃດເນາະ. ເນາະ ຄ່ອນຂ້າງກໍໄປໄດ້ເນາະ ຂໍແຕ່ຫຼຽນຈັນຊາໄປໄດ້ເນາະ. ລຸຍນຳກັນເນາະ. ໂອ້ ບວກເລິກຂະໜາດເນາະ ມີແຕ່ 30 ເຊັນບວກເນາະ ກໍບໍ່ເປັນຫຍັງເນາະ ອອກທາງນອກບ້ານໄກແດ່ເນາະ. ຂີ່ໄປບໍ່ໄດ້ເນາະ ຂີ່ໄດ້ແຕ່ຫົກເຈັດ ບໍ່ຮອດ 10 ເນາະ. ຜ່ານໂຮງຮຽນເນາະ. ເດີ ໃຜວ່າຊ້ຳຊິໄດ້ຫຼຽນໜຶ່ງບໍ່ແມ່ນງ່າຍຄືກັນເນາະ. ແຕ່ສຳລັບເຮົາສູ້ເນາະ ໄປໄດ້ເບິດທຸກແຂວງເນາະ ທຸກແຂວງຂອງປະເທດລາວ. ເພິ່ນວ່າ 400 ແມັດ. ປະມານ 400 ແມັດແລ້ວເນາະ. ບ່ອນປະຕູເຫຼັກ. ດຽວຊິໂທຫາເພິ່ນອີກບາດໜຶ່ງ. ມາເລີຍ ມາເລີຍ ອ້າຍນ້ອງ ມາລຸຍນຳກັນ. ແຕ່ວ່າເລື່ອງການເດີນທາງຖືວ່າເຮົາຊຳນານແລ້ວເນາະ ເພາະວ່າເຮົາເລາະບູຊາພະມາດົນເຕີບ. ການຄຸ້ນເຄີຍກັບຫົນທາງຂຶ້ນຫ້ວຍລົງພູແມ່ນສະບາຍເນາະ. ໜ້າຈະແມ່ນເພິ່ນແຫຼະເນາະ ເສື້ອດຳຢູ່ ໜ້າຈະແມ່ນນະ. ຄັນແມ່ນກໍດີເນາະ ຖືວ່າໂອເຄເນາະ ຄັນແມ່ນເນາະ. ໂອ້ໂຫ ຄັນແມ່ນ ຄັນແມ່ນເນາະ ຄັນແມ່ນຖືວ່າໃກ້ເນາະ. ລຽມເຈົ້າເລີຍບໍ່? ລຽມເບິ່ງ ຢູ່ເຈົ້າເລີຍຕາ. ໂອ້ ບໍ່ແມ່ນເຈົ້າຫວາ? ເອົ້າ ຜູ້ນີ້ບໍ່ແມ່ນເນາະ. ໂທດ ໂທດ. ພຸ້ນ ຢູ່ພຸ້ນ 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 ພຸ້ນເນາະ. ເຫັນແຕ່ເສື້ອແວບໆຢູ່ພຸ້ນນະ. ເຂົາແຊັດມາເລີຍ ໂຕນີ້ຂອງແທ້ ໂຕນີ້ຂອງແທ້ຢູ່ພຸ້ນເນາະ. ຖ້າເຂົ້າທາງບ້ານຫ້າມແລ່ນໄວເດີເນາະ. ພຸ້ນ ຕິດກັບພູເລີຍເນາະ ໝອກເນາະ. ມື້ໜຶ່ງທ້ວງຄົນຜິດເນາະ ນຶກວ່າເພິ່ນເນາະ. ພຸ້ນ ໃກ້ພູເລີຍເນາະ ເພິ່ນຢູ່ເນາະ. ໂອ້ ຢູ່ແບບທຳມະຊາດບ້ານເຮົາເນາະ. ຊັບພະຍາກອນຫຼາຍເນາະ. ຄັນໃຜມີພະ ຫຼືວ່າມີວັດຖຸມົງຄຸນອີ່ຫຍັງແປກໆ ຢາກຢູ່ນຳກັນນະເນາະ. ຖືວ່າໄປສະບາຍເນາະ ກໍບໍ່ຫຍຸ້ງບໍ່ຍາກ. ຂຶ້ນຫ້ວຍລົງຫ້ວຍເຮົາຍັງໄປມາແລ້ວເນາະ ສ່ຳນີ້ຖືວ່າສະບາຍເນາະ. ເຈົ້າຂອງຫຼຽນເພິ່ນ ຂີ່ຂຶ້ນໄປເລີຍເພິ່ນວ່າ ສຸດທ້າຍກໍຮອດຈຸດໝາຍເນາະ. ຮອດຈົນໄດ້ເນາະ ມາຜູ້ດຽວ ຖ່າຍຜູ້ດຽວ. ຂອງເພິ່ນ ເອີຍ ຫຼຽນຕົວເອງເນາະ ຈະໄປຂັດບໍ່? ໄປຂັດເຊົ້ານີ້ແຫຼະ ມັນດຳ. ຈູບກັນເນາະ. ຄົບ ຄົບ ນັບໂລດ ບໍ່ຄົບກໍໂທໃສ່ເນາະ. ຈົບກັນແລ້ວເນາະ ເພາະວ່າເພິ່ນບໍ່ເຂົ້າໃຈ ເພິ່ນໄປຂັດເນາະ ເພິ່ນວ່າມື້ວັນເສົາຍັງເປັນຫຼຽນດຳເນາະ ແຕ່ເພິ່ນເອົາຫຍັງ ສັນໄລບໍ່ ກັບໝາກນາວ ບໍ່ເຫຼືອຫຍັງເລີຍອ້າຍເນາະ ເສື່ອມແໝ່ມໆເລີຍ ສະພາບເດີມແມ່ນເບິດແລ້ວ. ຄຳຄູນເດີຫົວໜ້າເດີ ກັບກ່ອນເດີ ກັບເດີ ໂດຍ ໃຈຫຼາຍ ເອົາ ເພິ່ນລ້າງຈົນກ້ຽງເນາະ ຄັນບໍ່ລ້າງເພິ່ນກໍຊິໄດ້ລາຄາຫຼາຍເນາະ. ຄັນມີຫຍັງສົ່ງມາໂລດເດີ ຄັນມີຕື່ມ ໂດຍໆ ແມ່ນໆໆ ສົ່ງມາໂລດ. ເຮົາມີສອງອັນເນາະ ຈົບເນາະ. ກັບແລ້ວບັດນີ້ ລຸຍທາງຕໍ່ໄປເນາະ. ໃຜມີລອງທັກມາຫາເຮົາໃສ່ໃຕ້ໄດ້ເນາະ. ຖືວ່າປິດຈັອບກັນແລ້ວເນາະ ປິດຕຳນານມາອີກຫຼຽນໜຶ່ງ ກໍເປັນຫຼຽນທີ 456 ຫຼຽນເນາະ. ຈານຊາປ້ຳມາປະມານ 4,000 ກວ່າຫຼຽນພຸ້ນແຫຼະເນາະ ປ້ຳຈົນບລັອກແຕກ. ແຕ່ວ່າຢູ່ນຳເຮົານີ້ກໍ ຄັນຜ່ານການຊື້ຂາຍກັນນີ້ປະມານເກືອບ 500 ຫຼຽນແລ້ວເນາະ. ຕ່າງແຕ່ວ່າຮູບທີ່ຍັງຫຼົງເຫຼືອແມ່ນວ່າ 400 ກວ່າຫຼຽນເນາະ. ດຽວຊິບູຊາຕໍ່ໄປເນາະ ເພາະວ່າຫຼຽນຈານຊາມາເກືອບທຸກວັນເນາະ ບໍ່ມີຫຼຽນໃດຊ້ຳກັນເນາະ ບໍ່ມີຫຼຽນໃດຊ້ຳກັນ. ມື້ນີ້ໄປເອົາຫຼຽນນີ້ເນາະ ຮຽບຮ້ອຍເນາະ. ມື້ນີ້ໄປທັກຖືກຄົນຜິດເນາະ ນຶກວ່າເຈົ້າຂອງຫຼຽນ ບອກເພິ່ນວ່າເອົາມາເບິ່ງໂລດ ເອົາມາເບິ່ງໂລດ ເອົາອອກມາຕິ ສຸດທ້າຍເພິ່ນວ່າແມ່ນຫຍັງເນາະ. ເປັນເຄສແລກທີ່ໄປເອົາພະຜິດເນາະ. ຫຼຽນນີ້ຈາກຫຼຽນດຳເນາະ ເພິ່ນບໍ່ເຂົ້າໃຈ ເພິ່ນເອົາສັນໄລກັບໝາກນາວ ແລ້ວກໍຂອງຂັດໝໍ້ຂັດຈານໄປຂັດຈົນຫ້ຽນເນາະ ເສຍດາຍເນາະ. ໂອ້ຍ ຈາກຊິເປັນຫຼຽນງາມເນາະ ກໍເລີຍກາຍເປັນບໍ່ໄດ້ລາຄາ. ຢາກໃຫ້ເພິ່ນໄດ້ລາຄາເນາະ ຂໍແຕ່ເປັນຫຼຽນດຳເນາະ ມັນໄດ້ລາຄາ. ຝາກ FC ທຸກຄົນເນາະ ເໝືອນເດີມ 91153999 ແມ່ນວ່າ WhatsApp ເນາະ ແມ່ນງ່າຍທີ່ສຸດເນາະ ໃນແອັບ Facebook ແມ່ນເລົາສາຍໃຕ້ເນາະ ລອງທັກມາເບິ່ງເນາະ. ຫຼຽນຈານຊາ ມະຫາເຄືອ ຈານຊາງຸ່ນເໝືອນເດີມເນາະ ຫຼືວ່າພະກຸໂບລານ ລອງທັກມາຫາເຮົາໄດ້ ອາດຈະເປັນຜູ້ໂຊກດີທີ່ໄດ້ຮັບເງິນຈາກເລົາສາຍໃຕ້ໄປເນາະ.